ເງົາທາງພີ່ນ້ອງ ຄວາມມາຍາກ. ໂອ້ຍ ຖະໜົນນີ້ສຸດຍອດຫຼາຍ ເຮັດທາງນີ້ ຊິໄປບ້ານລັບແລ ໝູ່ບ້ານລັບແລທີ່ເຮົາຈະໄປນະ. ໂອ້ໂຫ ພີ່ນ້ອງ ສຸດຍອດ. ນີ້ແປງທາງເລີຍ ເອົາລົດຈັກນີ້ໄປ. ເບິ່ງຄວາມຍາກລຳບາກທາງ ຊິຖ້າເບິ່ງວ່າບ້ານນີ້ມັນບໍ່ມີອິນເຕີເນັດ ບໍ່ມີຫຍັງ ຊິໄປໄດ້ຫຼືບໍ່ເນາະ. ມາແລ້ວພີ່ນ້ອງ ໄປ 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 ເອີຍ ເອົາ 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 ເຮັດຫຍັງກັນນະ? ໂອ້ ໄປເຮັດຫຍັງນະ ອັນຕະລາຍແຫຼະ. ໂອ້ ເບິ່ງທາງຄວາມມາຍາກ ໂຄດຍາກເລີຍພີ່ນ້ອງ. ເຮົາຊິໄປເບິ່ງບ້ານນີ້ບໍ່ມີສັນຍານ ແລ້ວກະບໍ່ມີສັນຍານອິນເຕີເນັດ ແລ້ວເຂົາເຈົ້າວ່າບໍ່ມີໄຟຟ້າອີກເນາະ. ເປັນໝູ່ບ້ານທີ່ລັບແລ ເບິ່ງທາງເຂົ້າບ້ານເຂົາເຈົ້າ. ໂອ້ຍ ເຂົາທ່ຽວໄດ້ຈັ່ງໃດພີ່ນ້ອງ FC ເອີຍ. ໄປ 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 ໄປເບິ່ງກ່ອນ ໄປໂລດ. ໂອ້ ບໍ່ເລິກປານໃດນະ ໄປໄດ້ຢູ່. ໂອ້ ປາ ໂອ້ ພີ່ນ້ອງເອີຍ ເບິ່ງພຸ້ນ ໝູ່ນັ້ນນະ ເບິ່ງລາວຊິໂຕແນະນຳ ຂີ້ຕົມມາເລີຍ ພີ່ນ້ອງເອີຍ FC. ໂອ້ ໂຕນແຫຼະ ໂຕນແຫຼະ. ຄັນມັນດັບນະຕາຍແລ້ວແຫຼະ. ໂອ້ ພີ່ນ້ອງ ອໍ ທາງໂຄດອີ່ຫຼີ. ໂອ້ ໂອ້ຍ ທາງພີ່ນ້ອງ ທາງໝູ່ບ້ານລັບແລແລ້ວນີ້ນະ. ໂອ້ຍ ຍໍດູ ບໍ່ ເຈົ້າຕິດຈັກ ໄປໄດ້ກ່ອນນີ້ ໄປໄດ້ ມັນຍັງບໍ່ຕິດ. ໂອ້ ປາໂທ້ ຄັນນັ້ນວິດແລ້ວພີ່ນ້ອງ. ຜູ້ ທາງກະໂພດພີ່ນ້ອງເອີຍ FC ເອີຍ ເຫັນບໍ່ຖະໜົນນີ້? ໂຍ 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 ໂຍ. ໂອ້ ລຸຍເລີຍພີ່ນ້ອງ. ເບິ່ງທາງເຂົາ ລົດໄຖເຂົາເຈົ້າຫຼີກ ເຫັນບໍ່? ໂອ້ໂຫ ບໍ່ແມ່ນທາງອັນນີ້ ແມ່ນທາງເຂົ້າບ້ານອັນນັ້ນ. ອັນນີ້ແມ່ນຈັກທາງໄປປ່າອາເມຊອນນະ. ຜູ້ເບິ່ງຖະໜົນພີ່ນ້ອງ. ໂອ້ ໂອ້ ເຫັນບໍ່? ຍາກອີ່ຫຼີທາງນີ້ ບຸຂີ້ຕົມ. ໂອ້ຍ ທາງຍາກອີ່ຫຼີພີ່ນ້ອງເອີຍ. ເບິ່ງທາງຊິເຂົ້າບ້ານເຂົານີ້ ລົດຈັກຈົນລອຍເອົາ. ຍາມມານີ້ ມານີ້ ເລິກໄດ້ຢູ່ຫັ້ນໃດ ເລິກໄດ້ຢູ່ນີ້. ໂອ້ ເຈີນມາພີ້ ເຈີນມາພີ້ໄດ້ ເລິກໄດ້ຢູ່ຫັ້ນ. ໂອ້ ພີ່ນ້ອງເອີຍ ພຸ້ນ ລົດຈັກເຮົາຍັງຢູ່ພຸ້ນ FC ເອີຍ. ຊິໄປທາງນີ້ກໍໄຮ່ນາ ທາງນີ້ກໍໄຮ່ນາ ໃຫ້ໄປທາງໃດບາດນີ້? ໂອ້ຍ ອໍ ພີ່ນ້ອງ ເບິ່ງຖະໜົນ. ໂອ້ ປາ ທາງກາງບ້ານກໍຊ່ຳບໍ່ແມ່ນທາງ. ອັນນີ້ຄືສຸກສາລາເນາະ ບ້ານນີ້ຍັງບໍ່ຮອດເລີຍ ບ້ານທີ່ເຮົາຈະໄປນະ ພີ່ນ້ອງ FC ເອີຍ. ໂຄດຍາກເລີຍພຸ້ນ. ໂອ້ ພຸ້ນ ໄປຍັງບໍ່ ເຫັນບໍ່? ໄປ ໄປ ໄປກ່ອນ. ອໍ ພີ່ນ້ອງ ໂຄດເລີຍທາງ. ເບິ່ງເຮືອນຊ່ອງຂອງເຂົາເຈົ້າ. ນີ້ແຫຼະບ້ານ ນີ້ແຫຼະບ້ານທີ່ເຮົາໄປ. ບໍ່ມີສັນຍານອິນເຕີເນັດເດ້ພີ່ນ້ອງເອີຍ ມິດຕຶບເລີຍ. ໂອ້ ເຫັນບໍ່ ໝູ່ບ້ານເຂົາເຈົ້າ ຂຽວ ເຂດນອກເລີຍແມ່ ສຸດໆເລີຍນ້ອງ ຍັງບໍ່ຮອດເລີຍ. ລົດເຮົາພີ່ນ້ອງເອີຍ ຕາຍແລ້ວລົດເຮົານີ້. ພັກກ່ອນນະ ພັກກ່ອນ ຫາຍໃຈກ່ອນ. ເອົາ ຢູ່ດຶງ ຢູ່ດຶງ. ຕາຍແລ້ວ ລົດຕາຍແລ້ວ ຄານ້ຳ. ໂອ້ ທາງບ້ານ ຢ່າເອົາຄ່າດອງແພງເດີ ຜູ້ໃດມີລູກສາວເທົ່ານີ້ເດີ. ໂອ້ຍ ແມ່ພຸ້ນລະ ຢ່າເອົາແພງເດີ ລູກສາວຫັ້ນ. ອໍ ພີ່ນ້ອງ ໂຄດຍາກອີ່ຫຼີທາງ ສຸດຍອດ. ນີ້ຄືບ້ານເຮືອນຂອງເຂົາເຈົ້າເນາະ ໝູ່ບ້ານຂອງພີ່ນ້ອງເນາະ. ໄປເບິ່ງທາງທີ່ເຮົາຈະໄປຮອດພຸ້ນ. ນີ້ເປັນໝູ່ບ້ານບ້ານທັບເຂົາເອີ້ນ ເມືອງເຊບັ້ງໄຟພີ່ນ້ອງ. ບໍ່ມີສັນຍານ ງົງເລີຍ. ໄປພີ່ນ້ອງ ເຮົາຊິໄປຕໍ່. ປໍ ທາງສຸດຍອດຫຼາຍ. ປໍ ທາງເຂົ້າບ້ານເຂົາ ເຫັນບໍ່ພີ່ນ້ອງ ໂຄດຍາກອີ່ຫຼີນີ້. ໄປ ເຮົາຈະລຸຍນຳກັນເລີຍ ລຸຍເລີຍ ໝໍນັ້ນບໍ່ແພ້ເລີຍ. ໄປ. ອໍ ພີ່ນ້ອງ ອັນນີ້ຄືບ້ານທີ່ເປົ້າໝາຍທີ່ເຮົາຈະໄປ. ບໍ່ມີຫຍັງເລີຍ ມິດກິບເລີຍພີ່ນ້ອງ. ໂອ້ ປ້າ ພີ່ນ້ອງ ບ້ານນີ້ ໂອ້ ເຫັນບໍ່ ຈະເປັນໝູ່ບ້ານ. ໂອ້ຍ ໂອ້ ໂອ້ ເນາະພີ່ນ້ອງ ເຂົາເຈົ້າວ່າບ້ານນີ້ແມ່ນ ຍາມນີ້ແມ່ນອອກໄປໃສບໍ່ໄດ້ເນາະ. ເບິ່ງຖະໜົນນີ້ພີ່ນ້ອງ FC ເຫັນບໍ່ ມັນມີລົດໃຫຍ່ ມີລົດກໍມີລົດລ້າໆແຫຼະຍາມນີ້ນະ. ປໍໂທ້ ພີ້ ເຫັນບໍ່ ໂອ້ ເບິ່ງຖະໜົນນະ ໂອ້ ເຂົາເຈົ້າຕັກນ້ຳ ເຫັນບໍ່. ໂອ້ຍ ພີ່ນ້ອງ ເປັນເຜົ່າຜູ້ໄທເດ້ນີ້ນະ ບໍ່ແມ່ນບ້ານຄົນລາວເທິງນະ ບໍ່ແມ່ນນະ ເຜົ່າຜູ້ໄທພີ່ນ້ອງ. ໂອ້ຍ ພີ່ນ້ອງເອີຍ ນີ້ລະຈະເປັນເລົ້າເຂົ້າເນາະ. ນີ້ບັນຍາກາດເທິງເຮືອນ ດຽວເຮົາຈະຂຶ້ນໄປ ບໍ່ທັນໄດ້ລ້າງມືລ້າງຕີນເນາະ. ຄືເຮືອນຫຼັງນັ້ນ ອັນນີ້ຈະເປັນໂຮງສີນ້ອຍເນາະ ໂຮງສີເຂົ້າ ໂຮງສີນ້ອຍ. ໂອ້ ພີ່ນ້ອງເອີຍ ໂອ້ ໂອ້ ບັນຍາກາດຄູລະ ພີ່ນ້ອງ. ພວກເຂົາເຈົ້າສູບນ້ຳ ໂອ້ ນ້ອງ FC ເອີຍ ບໍ່ມີນ້ຳ ເຂົາເຈົ້າຈະໃຊ້ແບບນັ້ນແນະນຳ. ບັນຍາກາດຂອງໝູ່ບ້ານ ເຫັນບໍ່ ສູບນ້ຳ ເຂົາເຈົ້າສູບນ້ຳ ເຫັນບໍ່ ສູບນ້ຳ ນ້ຳກິນ ນ້ຳອາບ ອັນນັ້ນ ແບບນັ້ນແຫຼະ ພີ່ນ້ອງ FC ເດີ. ໂອ້ ພີ່ນ້ອງ ໂຄດເມື່ອຍຫຼາຍເນາະ ຖະໜົນຫົນທາງກໍຍາກອີ່ຫຼີ. ເບິ່ງສະພາບລົດເຮົານີ້ ເຫັນບໍ່ ສະພາບລົດຈັກ. ໂອ້ ໂອ້ ພີ່ນ້ອງ ມາພີ່ນ້ອງມາ. ຍາກຫຼາຍພີ່ນ້ອງ ເບິ່ງສະພາບລົດຈັກ. ໂອ້ ມໍໄຊເຮົາເນາະພີ່ນ້ອງ. ໂອ້ ສະພາບ ບໍ່ຢາກໃຫ້ເວົ້າເລີຍ ບຸເອົາ ບຸເອົາມາແຕ່ພຸ້ນ. ແຕ່ບ້ານເຮືອນຂອງເຂົາເຈົ້າມີນ້ອຍໆ ຍັງນ້ອຍໆເນາະ ບ້ານເຮືອນຊ່ອງຂອງເຂົາເຈົ້າເນາະ ພີ່ນ້ອງເນາະ. ຈະເປັນບັນຍາກາດ ອັນນີ້ຄືຕອກມັດເຂົ້າເນາະ. ໂອ້ ໂອ້ຍ ອີ່ຕົນລົດແຮງເລີຍພີ່ນ້ອງເອີຍ. ເບິ່ງທາງ ສະພາບເສັ້ນທາງ ບໍ່ຄິດວ່າຊິເປັນແບບນີ້ ບໍ່ ພີ່ນ້ອງເອີຍ. ບ້ານເຮືອນຂອງເຂົາເຈົ້າ ໂອ້ ຍັງມີບ້ານນັ້ນໄດ້ໄປພຸ້ນເດ້. ບໍ່ມີສັນຍານອິນເຕີເນັດບ້ານນີ້ພີ່ນ້ອງ ຕັດຈາກໂລກພາຍນອກເລີຍເດ້. ໄຟຟ້ານີ້ເຂົາເຈົ້າວ່າຫາກະໄດ້ເນາະ ໄດ້ ຫາກະໄດ້ ແຕ່ເກົ່ານະບໍ່ໄດ້ໄດ້ຫຍັງເລີຍເນາະ ຫາບນ້ຳເນາະ. ມີລົດໃຫຍ່ ລົດມໍໄຊກໍບໍ່ມີຄວາມໝາຍເລີຍພີ່ນ້ອງ ຍ່າງເອົາດີກວ່າເນາະ ມັນຍາກອີ່ຫຼີ ພີ່ນ້ອງ FC ເອີຍ. ເອົາ ພີ່ນ້ອງ ຄລິບນີ້ກໍຈົບສ່ຳນີ້ກ່ອນເນາະ ຂໍຢຸດພັກກ່ອນ ເມື່ອຍຫຼາຍ ແລ້ວຊິໄປຖ່າຍຣີວິວໃຫ້ FC ໄດ້ເບິ່ງເນາະ.